ຊ່ວງນີ້ແລ່ນເລາະໃສ່ນ້ຳມັນເນາະ. ຕອນນີ້ມາທີ່ປ້ຳໂຕນີ້ ຊິມີນ້ຳມັນໃຫ້ບໍ່? ໃຈເຢັນໆເນາະ ພວກນີ້ກໍພວກມາຍາດຊື້ນ້ຳມັນນຳກັນ. ກູມາຍາດນ້ຳມັນກູເຮັດຫຍັງ? ກູຍິງຖິ້ມໂລດລະ ຕາຍ. ເຈົ້າຂອງປ້ຳບໍ? ເຈົ້າຂອງປ້ຳບໍ? ສູມາຍາດນ້ຳມັນກູ ນ້ຳມັນກູນີ້ນາເນາະ. ຫຼັງຈາກທີ່ນ້ຳມັນຂາດດົນເນາະ ການທີ່ຈະໄດ້ນ້ຳມັນກໍຄືຕ້ອງປະທະເທົ່ານັ້ນ ຈຶ່ງຈະໄດ້ນ້ຳມັນໃສ່. ຕ້ອງປະທະເທົ່ານັ້ນຈຶ່ງມີນ້ຳມັນໃສ່. ຢູ່ໃສ? ນີ້ ຂໍຈັກສອງສາມຟຸຍ. ພວກໃດອີກ ພວກທີ່ຈະມາຍາດນ້ຳມັນຂ້ອຍນີ້? ໄວ້ ນ້ຳມັນນີ້ຕ້ອງເປັນຂອງຂ້ອຍ. ມັນກະສ່ວນ ລິດໜຶ່ງ 910 ກີບຊື່ໆເນາະ. ໄວ້ ເປັນຂອງຂ້ອຍເບິດເລີຍບາດນີ້. ປ້ຳອັນນີ້ເນາະ. ນີ້ ນ້ຳມັນມາສົ່ງເຫຼືອເຟືອເນາະ ບາດນີ້ເນາະ. ເຮົາຍຶດໄດ້ແລ້ວ. ຜູ້ໃດຢາກໄດ້ນ້ຳມັນເຂົ້າມາເອົາໄດ້ເລີຍນີ້. ຍົກໃຫ້ເປັນຄົນລະຟຸຍ ຄົນລະຟຸຍເລີຍ. ຜູ້ໃດຢາກໄດ້ນ້ຳມັນເອົາໄປເລີຍເນາະ. ໃຫ້ຄົນລະຟຸຍ ຄົນລະຟຸຍໂລດ.